ສະບາຍດີ ສະບາຍດີ ເອັຟຊີ ທີ່ໜ້າຮັກທຸກຄົນເນາະ ບໍ່ວ່າຢູ່ຝັ່ງໄທຝັ່ງລາວ ຫຼື ຕ່າງປະເທດພີ່ນ້ອງ. ມື້ນີ້ທຸກຄົນກໍຊິແບບວ່າ ບໍ່ເຫັນສາວກຶມມາທັກທາຍສະບາຍດີທາງຊ່ອງຢູທູບເນາະ ຫຼາຍມື້ແລ້ວ. ສາວກຶມກະມີພາລະກິດພີ່ນ້ອງເອີຍ ຄ້າຂາຍ ຂາຍເຄື່ອງອອນລາຍ. ຊ່ວງນີ້ກາເຟເຂົ້າມາຫຼາຍເນາະ 2,000 ຫໍ່ 100 ລັງເນາະ ສອງລັອດແຫຼະ. ຕອນນີ້ກໍເປັນຕົວແທນຈາກປະເທດໄທ ສົ່ງມາຈາກໂຮງງານໂດຍຕົງພີ່ນ້ອງເອີຍ ເປັນກາເຟຜັກເພື່ອສຸຂະພາບເນາະ. ກະເອັຟຊີຫຼາຍໆຄົນກໍຊິວ່າ ສາວກຶມໄປໃສຄືບໍ່ເຫັນ? ສາວກຶມກໍຊິຍິງແອັດໂຄສະນາ ເຮັດອອນລາຍ ຢາກໄດ້ຫຍັງຖາມເດີ. ອັນສາວກຶມກໍຮຽນຍິງແອັດ ຮຽນອອນລາຍ ເຮັດໂຄສະນາເອງ ນູ່ນນີ້ນັ້ນ ຕັດຕໍ່ ເປັນແອັດມິນ ໂອ້ ສາລະພັດເນາະ ທຸກສິ່ງທຸກຢ່າງກໍຄືໂຕສາວກຶມເອງພີ່ນ້ອງເອີຍ ທຸກຢ່າງ ເປັນໄດ້ທຸກຢ່າງພີ່ນ້ອງ. ແບບວ່າຊິໄປຈ້າງແອັດມິນກໍບໍ່ໄດ້ ສິນຄ້າເຮົາມັນຕັດສິນໃຈເອງ ຂາຍເອງ ເຮັດເອງນະພີ່ນ້ອງ. ມັນພໍຫຼຸດກໍຫຼຸດໄປ ເພາະວ່າເຮົາບໍ່ໄດ້ຈ້າງລູກນ້ອງຫັ້ນນະ. ຢາກໄດ້ຫຍັງ? ເຂົາໂຄສະນາແລ້ວວ່າຢາຕ້ອມລູກໝາກ. ບໍ່ມີ ເຮົາບໍ່ໄດ້ເອົາມາ. ອັນເຈົ້າເຫັນໃນເຟສບຸກບໍ? ກໍໂຄສະນາ ຜ່ານແລ້ວນີ້ແຫຼະ ຜ່ານເຟສບຸກ. ໂອ້ ຄືນໃດ? ເອົ້າ ກໍເປັນອາຫານເສີມນີ້ແຫຼະ. ດຽວເຮົາເບິ່ງໃຫ້ແປັບໜຶ່ງເດີ ເຮົາຖ່າຍຄລິບຢູ່ ມີລູກຄ້າມາຖາມຊື້ເຄື່ອງພີ່ນ້ອງ. ກໍຄືແບບວ່າ ສາວກຶມມາອັບເດດ ທັກທາຍສະບາຍດີ ຄິດຮອດຄິດເຖິງເອັຟຊີທຸກຄົນເນາະ ບໍ່ວ່າຈະຢູ່ຝັ່ງໄທຝັ່ງລາວ ຫຼື ຕ່າງປະເທດທຸກຄົນ. ມື້ນີ້ກໍສາວກຶມຂາຍເຄື່ອງພີ່ນ້ອງເອີຍ ຈະສົ່ງເຄື່ອງທຸກມື້ ແລ້ວກໍພະຍາຍາມເຮັດວຽກເນາະ ແລ້ວກໍສາວກຶມກໍບໍ່ຄ່ອຍໄດ້ໄປຖ່າຍຄລິບໃສ່ເນາະ ກໍຄືພີ່ນ້ອງຮູ້ແຫຼະວ່າສາວກຶມກໍລາຫ່າງຈາກການຖ່າຍຄລິບຊ່ວຍເຫຼືອແລ້ວ ຄືສາວກຶມແຈ້ງເນາະ. ສາວກຶມກໍມີແຕ່ຂາຍເຄື່ອງ ສົ່ງເຄື່ອງ ແລ້ວກໍສາວກຶມກໍມີຂ່າວດີຢາກບອກ ຄືວ່າສາວກຶມກໍຕຽມໂຕຈະໄປທ່ຽວຕ່າງປະເທດເນາະ ຂ່າວດີສຳລັບຕົວເອງພີ່ນ້ອງ. ກໍຄືຍັງບໍ່ທັນໄດ້ສຳພາດ ດຽວປະກອບເອກະສານແລ້ວເນາະພີ່ນ້ອງ ກໍຄືປະກອບເອກະສານຮ້ານໄປດຳເນີນທຸລະກິດການຄ້າ ແລ້ວກໍສະເຕດເມັ້ນເນາະ ຕຽມຂຶ້ນໄປສຳພາດຢູ່ວຽງຈັນ ວ່າຊິໄປທ່ຽວ ພີ່ນ້ອງ ຈະໄປທ່ຽວອາເມລິກາທຸກຄົນ. ແຕ່ກໍບໍ່ຮູ້ວ່າຈັກຊິໄດ້ຜ່ານບໍ່ຜ່ານເນາະ ມີພີ່ນ້ອງຢູ່ທາງອາເມລິກາເພິ່ນຮັບຮອງ ກໍເລີຍຊິໄປທ່ຽວເນາະ ຄັ້ງໜຶ່ງໃນຊີວິດ ຖ້າຜ່ານໄດ້ກໍດີເນາະ ຖືວ່າເປັນບຸນເຮົາ ເຮົາຈະໄດ້ໄປເປີດຫູເປີດຕາໂລກກວ້າງ ແລ້ວກໍໄດ້ເຫັນສິ່ງຕ່າງໆ ທີ່ມັນບໍ່ຄືບ້ານເຮົານະພີ່ນ້ອງ. ໄປເຫັນຫຼາຍໆໝ່ອງຫຼາຍໆບ່ອນ ມັນກໍຊິຄືຈັ່ງໃດພີ່ນ້ອງ ກໍຢາກເຫັນນະ ເຫັນແຕ່ໃນໂຊຊຽວເນາະ ກໍຢາກເຫັນເນາະພີ່ນ້ອງ ກໍຢາກເຫັນໂຕຈິງເນາະ ວ່າມັນຊິເປັນຈັ່ງໃດເນາະ. ກໍຊິໄປ ແຕ່ວ່າຍັງບໍ່ຮູ້ວ່າຊິຜ່ານຫຼືບໍ່ຜ່ານ ກໍມາລຸ້ນນຳກັນເນາະພີ່ນ້ອງ. ປະກອບເອກະສານ ຈ້າງເຂົາເຮັດເອກະສານເບິດເກືອບ 10,000 ບາດ ຄືເຂົາປະກອບແລ້ວກໍແປພາສາໃຫ້ເຮົາເນາະພີ່ນ້ອງ ເຮົາເຮັດເອງບໍ່ເປັນພີ່ນ້ອງເອີຍ ເຮົາກໍເລີຍຈ້າງເຂົາທຸກຢ່າງເນາະ. ກໍເລີຍແບບ ດຽວເດີ ຊິຕູດກາເຟເອງເດ້ພີ່ນ້ອງ ຂ້າງຫຼັງນີ້ 50 ແກັດ ຊິມ້ຽນເອງ. ລູກຄ້າມາຊື້ເຄື່ອງພີ່ນ້ອງ ສາວກຶມຈັດມຸມວ່າຊິຖ່າຍຄລິບກັບ ອັນມັນ 50 ລັງ ແຕ່ວ່າມັນເອົາມາ ເຂົາເອົາມາສົ່ງຄ່ຳມື້ວານ ພວກຊິປິງນະ ກໍເລີຍແບບບໍ່ໄດ້ຢູ່ຮ້ານແດ່ ກໍເລີຍແບບ ເອົາ ແຕ່ເຂົາຊິຈັດໃຫ້ເຮັດ ບໍ່ຮູ້ຈັ່ງໃດເນາະ ເຮັດຄົນດຽວພີ່ນ້ອງເອີຍ ເຮັດຈັ່ງໃດເດບາດ ມັນແຄບໂພດພີ່ນ້ອງ. ໃຫ້ເອັຟຊີເບິ່ງແຕ່ລະມື້ແຕ່ລະເວັນ ອັນພາລະກິດສາວກຶມກໍປະມານນີ້ ບໍ່ມີຫຍັງຫຼາຍພີ່ນ້ອງເອີຍ. ຄິດຮອດທຸກຄົນ ຄິດຮອດ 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 ກະພະຍາຍາມແວະວຽນເຂົ້າມາຫາເອັຟຊີຢູ່ພີ່ນ້ອງເອີຍ. ແຕ່ວ່າກະຝາກຕິດຕາມຄືເກົ່າພີ່ນ້ອງເອີຍ ແຕ່ກະຊິພຸ້ນແຫຼະ ຖ້າມີໂອກາດເນາະ ກະຊິໄດ້ໄປເປີດຫູເປີດຕາເນາະ ຕ່າງປະເທດ ຖ້າມີໂອກາດ ຖ້າໄດ້ໄປ ຖ້າມີບຸນເນາະພີ່ນ້ອງ. ຖ້າບຸນບໍ່ເຖິງກະສຳພາດບໍ່ຜ່ານກະແຕ້ວ ກະບໍ່ໄດ້ໄປ ກະບໍ່ເປັນຫຍັງ ໄປທ່ຽວແຖວ ໂອເຄ ທະເລພູກົງພູເກັດ ປະເທດໄທກັນເດີພີ່ນ້ອງເນາະ ໄປຮອດອາເມລິກາດອກພີ່ນ້ອງ. ໂອເຄເດີພີ່ນ້ອງເດີ ສາວກຶມກະຊິຈັດກາເຟກ່ອນ ຝາກຄິດຮອດຄິດເຖິງທຸກຄົນຄືເກົ່າພີ່ນ້ອງເອີຍ. ຈັ່ງໃດກະໃຫ້ທຸກຄົນຢູ່ດີມີແຮງເນາະ. ສາວກຶມກະຂໍສະແດງຄວາມເສຍໃຈກັບເຫດການແຜ່ນດິນໄຫວ ແລ້ວກະຜູ້ເສຍຊີວິດພີ່ນ້ອງເອີຍ ກະເສົ້າເນາະ ເຫັນຄລິບຫຼາຍໆຄລິບກະບີບຫົວໃຈຢູ່ ເພາະວ່າໃຜກະບໍ່ຢາກໃຫ້ມັນເກີດພີ່ນ້ອງເອີຍ ແຕ່ມັນກະ ມັນຫ້າມບໍ່ໄດ້ເນາະ ມັນເປັນ ເຂົາເອີ້ນວ່າ ໄພທຳມະຊາດທີ່ເຮົາບໍ່ຄາດການໄດ້ ມັນບໍ່ມີໃຜຊິຮູ້ລ່ວງໜ້າເນາະພີ່ນ້ອງເນາະ. ແລ້ວກະມີຄົນລາວກະເສຍຊີວິດຢູ່ຫັ້ນເນາະພີ່ນ້ອງ ກະເຫັນຂ່າວແລ້ວກະຂໍສະແດງຄວາມເສຍໃຈກັບຄອບຄົວເນາະ ແລ້ວກະຝາກເປັນກຳລັງແຮງໃຈໃຫ້ທຸກຄົນທີ່ປະສົບບັນຫາເນາະ ບໍ່ວ່າຈະເປັນບັນຫາຫຍັງກໍຕາມພີ່ນ້ອງເອີຍ. ມື້ນີ້ມັນອາດຊິເມື່ອຍ ອາດຊິທໍ້ ດຽວມັນກໍຜ່ານໄປເນາະ. ສາວກຶມເອງກໍເຊັ່ນກັນເນາະພີ່ນ້ອງເນາະ ທຸກຄົນກໍມີບັນຫາ ບໍ່ໄດ້ ຊີວິດທຸກຄົນບໍ່ໄດ້ສວຍຫຼູດ້ວຍກີບກຸຫຼາບ ທຸກຄົນເດ້ ມັນກໍມີບັນຫາກັນເບິດແຫຼະ ແຕ່ພຽງແຕ່ຄົນເຮົາຍັງມີລົມຫາຍໃຈ ຕື່ນມາກໍຕ້ອງໄດ້ມາສູ້ຊີວິດຕໍ່ ປະມານນັ້ນທຸກຄົນເດ້. ກໍຄິດຮອດແຟນໆ ເອັຟຊີທຸກຄົນເດີ. ສາວກຶມກະຢາກຖ່າຍຄລິບທຸກມື້ຢູ່ ແຕ່ວ່າເຮົາບໍ່ມີເວລາປານໃດກັບ ຂ້ອນຂ້າງຄືພີ່ນ້ອງຮູ້ຫັ້ນແຫຼະ ສາວກຶມກໍບອກໄປແລ້ວ. ຂະໜາດແມ່ຊື້ປູນ 60 ສອບ ຊ່ວຍເຫຼືອເນາະ ສົມທົບ ສ້າງຖະໜົນຫົນທາງ ໃຫ້ໄປຖ່າຍຄລິບ ສາວກຶມກໍບອກວ່າສາວກຶມບໍ່ໄດ້ເມືອດອກ ບໍ່ມີເວລາ ສາວກຶມຄາຂາຍເຄື່ອງ ອໍເດີເຄື່ອງກັບລູກຄ້າ ແອດມິນເອງ ແພັກເອງ ຕອບເອງ ກາເຟ1,000 ຫໍ່ ຄິດເບິ່ງວ່າສາວກຶມນະ ຈົນແບບຊິສະຫຼົບພີ່ນ້ອງ ຂາຍຫຼາຍແບຣນເດ້ ທັງກາແຟອັນນີ້ ແລ້ວກໍກາແຟນາງບີເນາະພີ່ນ້ອງ ຫຼາຍແບຣນ ສາມແບຣນ ສາວກຶມເຮັດຢູ່ ສາວກຶມກໍເຮັດແຕ່ແບຣນອື່ນຂາຍບໍ່ປັງປານໃດ ແບຣນນີ້ຄືປັງແຮງ ກໍອາດຈະເປັນແບບວ່າ ສາວກຶມບໍ່ໄດ້ຄາດຄິດໃດ໋ພີ່ນ້ອງ ສາວກຶມມາ ຫາກໍເລີ່ມມາຈັບບໍ່ຮອດເດືອນ ບໍ່ຮອດ2 ເດືອນຊ້ຳ ຈັບກາແຟໂຕນີ້ ເບິ່ງໃນໂຊຊຽວ ແລ້ວກໍໄຖໆໄປ ແລ້ວກໍເອົາມາເປັນຕົວແທນ ແລ້ວກໍລອງມາຍິງແອັດ ແລ້ວກໍຕິດ ແລ້ວກໍເຮັດເລີຍ ມັນອາດຈະເປັນນຳຜົນບຸນກຸສົນທີ່ເຮົາສ້າງມາ ພໍໄດ້ກໍໄດ້ ບໍ່ພໍມີກໍມີ ແຕ່ເຮົາກໍບໍ່ລ່ຳບໍ່ລວຍ ແຕ່ກໍບໍ່ຂາດມືພີ່ນ້ອງເອີຍ ໄດ້ກິນທຸກມື້ ຢາກກິນອາຫານເນາະ ຄືຈັ່ງສາວກຶມເວົ້າ ອັນ ຄອມເມັນກັບພີ່ຈີນ່າວ່າ ເງິນ1,000 ບາດ ຄຸນໃຊ້ໄດ້ກີ່ວັນ ເວົ້າກັບພີ່ຈີນ່າ ໜູໃຊ້ໄດ້ແຄ່ວັນດຽວພີ່ ວ່າຊັ້ນ ເປັນຫຍັງວ່າຕິ ໄປກິນ ຊື້ໝາກຄຳແປເນາະ ສັ່ງມາຈາກປະເທດໄທ ສັ່ງຕົງເລີຍ ບໍ່ແມ່ນ ເຂົາເອົາມາຈາກໄທ ສາວກຶມກໍຊື້ມາເນາະ ສາວກຶມຊື້ເບິດເກືອບ500 ບາດ ແລ້ວກັບເຂົ້າອີກ500 ບາດ ມື້ນະ ສາວກຶມໃຊ້ເງິນມື້ລະພັນ ສາວກຶມບອກພີ່ຈີນ່າ ເວົ້າກັນຫຍອກກັນນະພີ່ນ້ອງ ກໍຄືສິ່ງທີ່ເຮົາ ອັນ ເຮັດບຸນກຸສົນຜ່ານມາຫັ້ນແຫຼະ ເຮົາຄິດດີທຳດີ ເຮົາເຮັດກໍໄດ້ເຈີແຕ່ສິ່ງດີໆກັບມາຫາເຮົາ ໂດຍທີ່ເຮົາບໍ່ໄດ້ຄາດຄິດເນາະພີ່ນ້ອງ ຄືຈັ່ງສາວກຶມຂາຍກາເຟນີ້ແຫຼະ ສະຕັອກເທື່ອລະ200,000 ກໍຂາຍເບິດພາຍໃນ ອາທິດດຽວ ສະຕັອກ100,000 ອາທິດດຽວສາວກຶມຂາຍເບິດ ສາວກຶມຍັງແບບບໍ່ຄາດຄິດເລີຍ ມັນມີຕົວແທນມາເອົາແບບໂດຍບໍ່ຮູ້ໂຕນະພີ່ນ້ອງ ແບບອັດສະຈັນນະນະ ທຸກຄົນ ອັດສະຈັນເນາະ ກໍຄືສາວກຶມກໍຄິດວ່າ ເວົ້າກັບພີ່ຈີນ່າ ພີ່ຈີນ່າວ່າ ມັນນັ້ນແຫຼະ ມັນເປັນຜົນບຸນທີ່ເຮົາເຮັດມາສ້າງມາ ມັນກໍກັບມາຫາໂດຍທີ່ວ່າເຮົາບໍ່ໄດ້ຄາດຄິດເນາະ ກະຂໍໃຫ້ຜົນບຸນທີ່ສາວກຶມໄດ້ຮັບ ກໍຂໍໃຫ້ເອັຟຊີຜູ້ໃຫຍ່ໃຈດີທຸກຄົນໄດ້ຮັບເຊັ່ນກັນເນາະ ຢູ່ດີມີແຮງ ສຸຂະພາບແຂງແຮງເນາະ ຄ້າຂາຍລ່ຳລວຍລ່ຳລວຍເນາະ ແລ້ວກະປີໃໝ່ ສົງການຈະມາຮອດນີ້ ຂໍໃຫ້ທຸກຄົນຢູ່ດີມີແຮງເດີ ສຸຂະພາບແຂງແຮງ ປາສຈາກໂລກໄພໄຂ້ເຈັບ ໄປໃສມາໃສກໍຂໍໃຫ້ເດີນທາງດ້ວຍຄວາມປອດໄພເນາະທຸກຄົນເນາະ ແຄ້ວຄາດປອດໄພຈາກໄພອັນຕະລາຍທຸກຢ່າງເນາະ ສາວກຶມກໍເປັນຫ່ວງທຸກໆຄົນ ບໍ່ວ່າຈະຢູ່ໃສກໍຢ່າເນາະ ເພາະວ່າເຫັນຂ່າວແລ້ວກໍຖືກໃຜກໍບໍ່ດີພີ່ນ້ອງ ບີບຫົວໃຈເນາະ ສາວກຶມເປັນຄົນໂລກຄຽດ ຄິດຫຼາຍ ເຫັນແລ້ວຄິດຫຼາຍ ວິຕົກກັງວົນ ແລ້ວກໍແບບ ແຕ່ສາວກຶມກໍບໍ່ຄ່ອຍໄດ້ເບິ່ງໂຊຊຽວດອກ ສາວກຶມ ຄິດຫຼາຍ ກໍເລີຍແບບເບິ່ງຜ່ານໆເນາະພີ່ນ້ອງ ເບິ່ງຜ່ານໆ ກໍບໍ່ໄປເສບຂ່າວຫຼາຍນະພີ່ນ້ອງ ແນວໃດກໍຄິດຮອດເອັຟຊີທຸກຄົນເນາະ ຈັ່ງໃດກໍຝາກຕິດຕາມຄືເກົ່າເດີທຸກຄົນ ຄລິບນີ້ສາວກຶມກໍຊິໄດ້ຂໍລາທຸກຄົນໄປກ່ອນ ຈະໄປຈັດເຄື່ອງສົ່ງລູກຄ້າຕ່າງແຂວງພີ່ນ້ອງເອີຍ ພົບພໍ້ກັນຄລິບໜ້າເດີ ສະບາຍດີ ສະບາຍດີທຸກຄົນ ໄປກ່ອນຈ້າທຸກຄົນ ບາຍບາຍ.